ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຫຼັງຈາກທີ່ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳ ໄດ້ທຳການເອົາລັດເອົາປຽບ ແລະ ຂົ່ມຂູ່ບັນດາປະເທດຕ່າງໆໃນຂອບເຂດທົ່ວໂລກ, ບໍ່ເວັ້ນແມ້ແຕ່ປະເທດພັນທະມິດຂອງຕົນເອງນັ້ນ, ກໍເຮັດໃຫ້ຫຼາຍປະເທດ, ໂດຍສະເພາະປະເທດໃນຕາເວັນຕົກ ແລະ ປະເທດໃນອາເມລິກາເໜືອ, ຕ່າງກໍຫັນໜ້າເຂົ້າມາຫາປະເທດຈີນ. ທັງນີ້ກໍເພື່ອໃຊ້ຈີນນັ້ນຄານອຳນາດກັບອາເມລິການັ້ນເອງ. ໃນຫຼາຍໆມື້ກ່ອນ ຫຼືວ່າໃນເດືອນຫຼັງທີ່ຜ່ານມານັ້ນ, ກໍໄດ້ມີນາຍົກລັດຖະມົນຕີຂອງແຄນາດາໄດ້ເດີນທາງມາຢ້ຽມຢາມປະເທດຈີນ. ມີປະທານປະເທດ ຫຼືວ່າປະທານາທິບໍດີຂອງຝຣັ່ງເສດໄດ້ມາຢ້ຽມຢາມປະເທດຈີນ ແລະ ຮຽກຮ້ອງໃຫ້ຈີນນັ້ນກັບໄປລົງທຶນໃນປະເທດຝຣັ່ງຄືນໃໝ່. ການຮ່ວມມືລະຫວ່າງຝຣັ່ງກັບຈີນນັ້ນ ແມ່ນມີຄວາມສຳຄັນຢ່າງຍິ່ງຕໍ່ການກະຕຸ້ນ ແລະ ການພັດທະນາເສດຖະກິດສັງຄົມຂອງຝຣັ່ງເສດ ວ່າຊັ້ນ. ສຳລັບການາດານັ້ນ, ຫຼັງຈາກທີ່ມີປາກມີສຽງ ຫຼືວ່າຜິດຖຽງກັບສະຫະລັດອາເມລິກາແລ້ວ, ໂດຍແຄນາດາຖືກສະຫະລັດອາເມລິກາຂົ່ມຂູ່ວ່າ ຈະຍຶດເອົາແຄນາດາມາເປັນລັດທີ 51 ຂອງອາເມລິກາໃຫ້ໄດ້. ພ້ອມກັນນັ້ນ, ອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍຍັງໄດ້ຂົ່ມຂູ່ໄປຍັງແຄນາດາທີ່ຈະຂຶ້ນພາສີແຄນາດາ ແລະ ເຮັດທຸກສິ່ງທຸກຢ່າງເພື່ອໃຫ້ແຄນາດານັ້ນລົ້ມລະລາຍ ຖ້າຫາກວ່າມີການເຊັນສັນຍາຮ່ວມມືທາງດ້ານເສດຖະກິດກັບປະເທດຈີນ. ແຕ່ການນາບຂູ່ ຫຼື ການກະທຳຕ່າງໆຂອງອາເມລິກາທີ່ມີຕໍ່ປະເທດພັນທະມິດຂອງຕົນເອງນັ້ນ ກັບຍູ້ດັນ ຫຼືວ່າເຮັດໃຫ້ພັນທະມິດຂອງຕົນເອງນັ້ນຖອຍຫ່າງຈາກສະຫະລັດອາເມລິກາຫຼາຍຂຶ້ນ. ມື້ກ່ອນ, ນາຍົກລັດຖະມົນຕີຂອງແຄນາດາ ທ່ານ ມາກ ຄານີ ໄດ້ໄປຢ້ຽມຢາມປະເທດຈີນ ແລະ ເຮັດຂໍ້ຕົກລົງການຄ້າກັບປະເທດຈີນ ໃນທ່າມກາງທີ່ທຣຳໄດ້ຂົ່ມຂູ່ວ່າຈະຂຶ້ນພາສີສິນຄ້າຈາກປະເທດແຄນາດາສູງເຖິງ 100%. ແລະ ມາໃນມື້ນີ້, ນາຍົກລັດຖະມົນຕີຂອງອັງກິດ ເກຍ ສະຕໍເມີ ກໍໄດ້ກ່າວໃນປະເທດຈີນວ່າ ການມີປະຕິສຳພັນກັບປະເທດຈີນນັ້ນມີຜົນປະໂຫຍດກັບຊາດ ຫຼືວ່າມີຜົນປະໂຫຍດກັບອັງກິດເປັນຢ່າງຍິ່ງ. ຈີນເປັນປະເທດທີ່ມີຂະໜາດເສດຖະກິດໃຫຍ່ເປັນອັນດັບສອງຂອງໂລກ. ຫາກວ່າລວມກັບເກາະຮົງກົງແລ້ວ, ຈີນນັ້ນກາຍເປັນຄູ່ຄ້າໃຫຍ່ອັນດັບສາມຂອງປະເທດອັງກິດ. ເກຍ ສະຕໍເມີ ນາຍົກລັດຖະມົນຕີຂອງອັງກິດໄດ້ກ່າວວ່າ ມີໂອກາດຫຼາຍຢ່າງທີ່ລໍພວກເຮົາຢູ່ຂ້າງໜ້າ. ຄຳກ່າວຂອງນາຍົກລັດຖະມົນຕີອັງກິດນີ້ໄດ້ເກີດຂຶ້ນຫຼັງຈາກທີ່ທຣຳໃຊ້ນະໂຍບາຍກົດດັນປະເທດອັງກິດທາງດ້ານພາສີນຳເຂົ້າສິນຄ້າຫຼາຍໆຢ່າງຈາກປະເທດພັນທະມິດ ລວມທັງປະເທດອັງກິດນຳ. ແລະ ປັດຈຸບັນນີ້ພວກເຮົາກໍຈະສັງເກດເຫັນວ່າມີຜູ້ນຳໂລກຫຼາຍໆຊາດ ທັງລາຕິນອາເມລິກາ, ອາເມລິກາເໜືອ, ຢູໂຣບ ແລະ ອາຟຣິກາ ເລີ່ມຫັນຫຼັງໃຫ້ກັບອາເມລິກາ ແລ້ວຫັນໜ້າມາຊົບຈີນຫຼາຍຂຶ້ນ. ສິ່ງດັ່ງກ່າວນີ້ມັນເກີດຂຶ້ນມາຈາກຄວາມເບື່ອໜ່າຍຂອງບັນດາປະເທດຕ່າງໆ, ໂດຍສະເພາະປະເທດເລັກປະເທດນ້ອຍໃນຂອບເຂດທົ່ວໂລກທີ່ມີຕໍ່ສະຫະລັດອາເມລິການັ້ນເອງ, ທ່ານຜູ້ຊົມ. ເພາະໃນໄລຍະຫຼັງໆຜ່ານມານີ້, ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ໄດ້ມີນະໂຍບາຍເອົາລັດເອົາປຽບປະເທດອື່ນຢູ່ສະເໝີ, ໂດຍສະເພາະເພື່ອສະໜອງນະໂຍບາຍອາເມລິກາຕ້ອງມາກ່ອນ, ອາເມລິກາຕ້ອງກັບມາຍິ່ງໃຫຍ່ອີກຄັ້ງຂອງໂດນັລ ທຣຳນັ້ນ ເຮັດໃຫ້ອາເມລິການັ້ນມີນະໂຍບາຍຫຼາຍຢ່າງທີ່ມີລັກສະນະກົດຂີ່ຂົ່ມເຫງປະເທດອື່ນ ຫຼື ເອົາລັດເອົາປຽບປະເທດອື່ນ, ບໍ່ເວັ້ນແມ້ແຕ່ປະເທດພັນທະມິດຂອງຕົນເອງ. ເມື່ອເຫດການມັນເປັນແນວນັ້ນ, ຫຼາຍປະເທດຈຶ່ງເກີດຄວາມບໍ່ພໍໃຈຕໍ່ສະຫະລັດອາເມລິກາເປັນຢ່າງຍິ່ງ, ທ່ານຜູ້ຊົມ. ອາເມລິການອກຈາກຈະກົດຂີ່ຂູດຮີດ ແລະ ເອົາລັດເອົາປຽບປະເທດອື່ນໃນດ້ານຕ່າງໆແລ້ວ, ອາເມລິກາເອງກໍຍັງບີບບັງຄັບປະເທດອື່ນທາງດ້ານນະໂຍບາຍໃຫ້ເລືອກຂ້າງລະຫວ່າງສະຫະລັດອາເມລິກາກັບປະເທດຈີນ, ວ່າບັນດາປະເທດເຫຼົ່ານັ້ນຈະຢືນຢູ່ຂ້າງຈີນ ຫຼື ສະຫະລັດອາເມລິກາ. ຖ້າຫາກວ່າປະເທດໃດຢືນຢູ່ຂ້າງຈີນ ຫຼື ທຳມາຄ້າຂາຍກັບປະເທດຈີນນັ້ນ, ກໍຈະຖືກອາເມລິກາຕອບໂຕ້ ແລະ ຄວ່ຳບາດສາລະພັດ ຫຼື ອາດມີຄວາມເປັນໄປໄດ້ໃນການທີ່ສະຫະລັດອາເມລິການັ້ນຈະຍຶດເອົາເງິນຄັງສຳຮອງລະຫວ່າງປະເທດ ຫຼື ຄຳສຳຮອງລະຫວ່າງປະເທດຂອງປະເທດນັ້ນໆໄປ, ໂດຍກ່າວຫາວ່າປະເທດເຫຼົ່ານັ້ນເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງສະຫະລັດອາເມລິການັ້ນເອງ, ທ່ານຜູ້ຊົມ. ສິ່ງດັ່ງກ່າວນີ້ມັນບໍ່ໄດ້ເກີດຂຶ້ນລອຍໆ, ແຕ່ມັນເກີດຂຶ້ນຢ່າງມີເຫດມີຜົນ, ເກີດຂຶ້ນຈາກການກະທຳຂອງສະຫະລັດອາເມລິກາທັງນັ້ນ, ເຮັດໃຫ້ໂລກຂອງພວກເຮົາກ້າວໄປເຖິງນະໂຍບາຍອຳນາດໂລກຫຼາຍຂົ້ວໄວຍິ່ງຂຶ້ນນັ້ນເອງ, ທ່ານຜູ້ຊົມ. ສ່ວນວ່າຜົນກະທົບຕໍ່ສະຫະລັດອາເມລິການັ້ນ, ແນ່ນອນ, ທ່ານຜູ້ຊົມ, ເມື່ອຫຼາຍປະເທດໃນຂອບເຂດທົ່ວໂລກບໍ່ມີຄວາມໄວ້ວາງໃຈ ຫຼື ບໍ່ພໍໃຈຕໍ່ການກະທຳຂອງສະຫະລັດອາເມລິກາແລ້ວ, ຍິ່ງນະໂຍບາຍຂອງສະຫະລັດອາເມລິກາໃນລັກສະນະແບບນີ້ ຫຼື ເວລານີ້ນັ້ນ ຍິ່ງເຮັດໃຫ້ອາເມລິການັ້ນຖືກໂດດດ່ຽວຈາກເວທີໂລກຫຼາຍຂຶ້ນ. ອາເມລິກາກົດດັນ ແລະ ຍູ້ດັນປະເທດຄູ່ຄ້າສຳຄັນຂອງຕົນເອງໃຫ້ເຂົ້າໄປໃກ້ປະເທດຈີນຫຼາຍຂຶ້ນ, ທ່ານຜູ້ຊົມ. ອັນນັ້ນຄືຜົນກະທົບດ້ານລົບທີ່ມັນເກີດຂຶ້ນຕໍ່ປະເທດສະຫະລັດອາເມລິກາ, ໂດຍສະເພາະແມ່ນເກີດຈາກນະໂຍບາຍອາເມລິກາຕ້ອງມາກ່ອນຂອງໂດນັລ ທຣຳ ນັ້ນເອງ, ທ່ານຜູ້ຊົມ. ສະບາຍດີ.